ນທີ 23 ມັງກອນ 2026 ນີ້, ກອງບັນຊາການ ປກສ ແຂວງຫົວພັນ ຈັດພິທີປະກາດຂໍ້ຕົກລົງຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຖອນ ແລະ ແຕ່ງຕັ້ງຫົວໜ້າດ່ານ ຕມ ສາກົນນ້ຳໂສຍຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ພັນເອກ ເພັດລາວົງ ແກ້ວກັນຍາ ຄະນະພັກກົມໃຫຍ່ສັນຕິບານ, ຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບ, ພັນເອກ ຫຼວງສີ ຫຼວງລາລາ ຄະນະພັກກົມໃຫຍ່ສັນຕິບານ, ຫົວໜ້າຫ້ອງການເມືອງ ພ້ອມດ້ວຍຄະນະ, ມີປະທານຄະນະພັກ, ຄະນະກອງບັນຊາການ, ຫົວໜ້າຫ້ອງ, ຮອງຫ້ອງ, ພາກສ່ວນທີ່ກ່ຽວຂ້ອງຂອງແຂວງ, ຕະຫຼອດຮອດນາຍຕຳຫຼວດຫ້ອງສັນຕິບານເຂົ້າຮ່ວມ. ໂດຍປະຕິບັດຕາມແຈ້ງການຂອງກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 039/ສບ ລົງວັນທີ 8 ມັງກອນ 2026 ວ່າດ້ວຍການປະກາດຖອນ ແລະ ແຕ່ງຕັ້ງຫົວໜ້າດ່ານສາກົນນ້ຳໂສຍ. ໃນພິທີ, ຄະນະຮັບຜິດຊອບປັບປຸງກົງຈັກດ່ານຂຶ້ນຜ່ານຂໍ້ຕົກລົງ ສະບັບເລກທີ 3568/ປກສ ລົງວັນທີ 24 ທັນວາ 2025 ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ສັນຕິບານ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຕົກລົງຖອນ ພັນໂທ ຄຳສິດ ສີພັນດອນ ຈາກດ່ານ ຕມ ສາກົນນ້ຳກັ່ນ ແຂວງຊຽງຂວາງ ໄປຮັບໜ້າທີ່ໃໝ່ເປັນຫົວໜ້າດ່ານ ຕມ ສາກົນນ້ຳໂສຍ ແຂວງຫົວພັນ. ສ່ວນຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ໃນພິທີ, ພັນໂທ ຄວັນສະຫວັນ ມະລິນໂທ ຫົວໜ້າດ່ານ ຕມ ສາກົນນ້ຳໂສຍຜູ້ເກົ່າ ແລະ ທ່ານ ພັນໂທ ຄຳສິດ ສີພັນດອນ ຫົວໜ້າດ່ານຜູ້ໃໝ່ ຍັງໄດ້ເຊັນບົດບັນທຶກຮ່ວມມອບຮັບວຽກຢ່າງເປັນທາງການ, ມີບັນດາທ່ານທີ່ເຂົ້າຮ່ວມເປັນສັກຂີພະຍານນຳ. ເມືອງລາວຈະຍືນຍົງຄົງໝັ້ນ, ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ, ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນສັດຈະວາຈາ.